ອນນີ້ສາວນິດມາຕະຫຼາດພີ່ນ້ອງເອີຍ ມື້ນີ້ມາຕະຫຼາດປາກຊ່ອງກັບນ້ອງດາວ ມາເບິດທຸກຄົນ. ຈັກສຸເພິ່ນຊິມາຊື້ຫຍັງ ນ້ອງມາຍແດ່ ບ່າວເຕ້ຍ ອ້າຍບາງ. ລົດຫຼາຍແທ້ເຮີ້ຍ. ປະ ເຂົ້າຕະຫຼາດປະ. ໂອ້ ມາໃນເມືອງພີ່ນ້ອງເອີຍ ບ້ານນອກເຂົ້າໃນເມືອງອີກແລ້ວ ບາດນີ້ວຸ່ນວາຍເດີ. ລົກແລ້ວ ຫອມເດ້. ຂ້ອຍຊິຊື້ພັດລົມ ຂ້ອຍຊິຊື້ພັດລົມ ມັນຮ້ອນ ບໍ່ມີພັດລົມພັດ ພັດລົມຕາຍ. ເຈົ້າໃຫ້ເຮົາບໍ່ໃຫ້ຈອດລົດບໍ່ຈັກ. ມາຊື້ພັດລົມ. ນ້ອງດາວມາຊື້ຫຍັງ? ຍັງມາເລາະຊື່ໆ ພີ່ນ້ອງ. ວ່ານ້ອງດາວມາຊື້ຄຳ. ມາຊື້ຫຍັງດອກ ຄຳກໍບໍ່ມີຄົນຊື້. ຫົວໜ້າວ່າຊິຊື້ຄຳບໍ່ລາວ. ຄົນຊື້ໃຫ້ກໍບໍ່ມີ ຊິຊື້ເອງກໍບໍ່ມີເງິນ. ພັດລົມນະມັນເທົ່າໃດເນາະ ອັນນັ້ນນະ. ກໍເລີຍອັນມາແວ່ອັນເອົານາງມາຍ ເອົາບ່າວເຕ້ຍມານຳພີ່ນ້ອງເອີຍ. ແດດແຈ່ມແຮງ. ໄປເດ້ ເປີ ນີ້ຮ້ານນີ້ ຮ້ານຄຳຜຸດສະດີ. ອຸ້ຍ ງາມເດ້. ຊື້ເອົາຈົກໄປເສຍຫຍ້າ ອັນ ຢາກຊື້ ຫາຊື້ສາກ ເຫັນສາກໂຕໃຫຍ່ໆນະເປີ ເຫັນສາກນະ ເອົາສາກໃຫ້ແດ່. ປາດ ເຄື່ອງຂາຍຫຼາຍແຮງອີ່ຫຼີພີ່ນ້ອງເອີຍ. ອັນນີ້ຕະຫຼາດປາກຊ່ອງເດ້ພີ່ນ້ອງເອີຍນີ້. ຢູ່ ຢູ່. ອັນນີ້ນະໂບຍ ນາງເຂັມໂຄສະນານະ. ອ້າຍ ປາດຸກ ໂອ້ຍ ເບິ່ງ ເບິ່ງ ຊິຫາແນວກິນນີ້. ອັນນີ້ຮ້ານດາວັນ ຮ້ານເມຍ ຮ້ານເມຍ. ອັນນີ້ແຫຼະແຊບ ເອົາອັນນີ້ແຫຼະ. ກຸ້ງລາຍເສືອນີ້. ເອີ ເອົານັ້ນແມ່ນ້ອງດາວ ຈັກໂລ 2 ໂລ. ເອົາໄດ້ຖືອັນນີ້ແພງກວ່າກັນ. ກໍກຸ້ງລາຍເສືອເລີຍເຮີ້ຍ. ເຮີ້ຍ ຕ້ອງເອົາກຸ້ງຫຍັງ? ໂລດຽວນະ. ພໍກິນບໍ່ເຮີ້ຍ ໂລດຽວນະ? ເອົາອີກໂລໜຶ່ງ. ກຸ້ງນະໂລເທົ່າໃດ? ຫອຍເດ້ຊະ ຫອຍໂລລະແສນ ຄືບໍ່ເອົາມາຮອດ 2 ໂລ. ໃຫ້ມາເຄິ່ງໂລ. ໂອ້ຍ ໂຕນີ້ 2 ແສນ ມັນໂລເທົ່າໃດເຮີ້ຍ? ແສນສາມ ອັນນີ້ 2 ແສນ ອັນນີ້ໄປໂລໜຶ່ງ ເຮົາໄດ້ຈັບມາເປັນ ປາ ເອົາຄຳນັ້ນກ່ອນກໍໄດ້ ຄຳນັ້ນບໍ່ພໍແລ້ວ ປານະ ເອີ ຕ້ອງ 3 ຫຼື 5 ໂລເລີຍ ປາຫຍັງ ບັນຍາກາດກຳລັງຄຶກຄື້ນຕະຫຼາດເຮົາ. ປາຈະບໍ່ຄັກແທ້ ໄປຖ່າຍເອົາແມ່ຄ້າ. ຜັກຫັ້ນຊິພໍຢູ່ບໍ່? ມີແຕ່ຜັກບົ້ງມາດຽວ ຜັກອັນນີ້ແມ່ນຜັກ ຕາມເຈ້ເພິ່ນ. ວ້າຍ ໄປຫາຈັບຂອງເຂົາມານຳ ມາລອຍກະເພາະປາເຖົ້າ. ປາບຶກເດ້ສະນາງ. ໂອ້ ປາດຸກເຮົານີ້ສົດເປັນສົດເລີຍ. ປາໝຶກໂຕເອົາຢູ່ເອີຍ ເອົາແຫຼະ. ເຈົ້າຄືຫວຽດເນາະ ເຈົ້າຊິຊື້ຫຍັງ? ສະບາຍດີ ໃສ່ໝວກຫວຽດຄືກັນເລີຍ. ຮ້ານບ່າວດາວັນ ຮ້ານບ່າວດາວັນ ປັນຍາເລີຍ. ໄປເດັກເບິ່ງລູກເຄື່ອງຂາຍເລີຍ ມີໝົດທຸກຢ່າງ. ປາດຸກກໍມີ ປານິນກໍມີ ໜັງກໍມີ ຊີ້ນໝູ ຊີ້ນໝູ ກຸ້ງ ກຸ້ງ ທ່ອມ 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 ກະທ່ອມ ກະທ່ອມກໍເອົາແດ່ແມ່. ປາໝຶກ ມີໝົດ. ອ່ອນເລືອດ ແຕ່ປຸ້ນກໍມີ. ເອົາແບບເອົາສອງອັນ ໂຕຢາຕົ້ມຍຳ ຕົ້ມຍຳ ເອີ ນັ້ນແຫຼະ ເອົາສອງກ້ອນ ເອີ ສອງກ້ອນ. ຢ້ານເຮືອນເຂົາເຈົ້າບໍ່ມີ. ໄປ ບໍ່ໃຫ້ກິນເດ້ ກິນນ້ຳເດີ. ເອົາເລືອກເສື້ອ. ໂຍມ ປ້ານີ້ຍັງບໍ່ຊື້ໝາກໄມ້ໃຫ້ກິນ. ເອົາເລື່ອງກະຊິແບບງົກໆແງກໆແດ່. ເຂົາເຈົ້າແຮ່ງຂີ່ລົດເມືອງມາ ເພາະອັນນີ້ມັນຈະເປັນໃນເມືອງ ແບບທີ່ເຮົາໄປສະຫວັນນະເຂດເນາະ. ແມ່ນ ຮອດແລ້ວເດີບັດນີ້. ແຕ່ວ່າ